ທີ່ສາວແປ້ງເດີພີ່ນ້ອງເດີ. ຖ້າຜູ້ໃດມາຢືດເສັ້ນຢືດສາຍເນາະພີ່ນ້ອງເນາະ ໜ້າຮ້ານມາຊົມມາເຊຍ. ໂອ້ FC ໂອ້ ສະບາຍດີ ສະບາຍດີ. ເຈົ້າ ເຈົ້າ ສະບາຍດີອ້າຍ. ເຂົາເກັ່ງຄືກັນ ເຂົາເລ່ນໄມ້ເຂົາເບິດ ເຮົາກໍເບິດຄືກັນ ເຮົາ ເຂົາຊອກພາຍແຕ່ມັນຊິຂາດກັນຢູ່ນີ້. ເອົາເພື່ອນກັນໄປເດີ ບ່ອນອັນໃຫຍ່ກິນນະ. ມາເອົາດອກໄມ້ ຈັດຂຶ້ນ 10 ຄູ່ເດີ. ເຕັງມາຈະວ່າເຮືອເຮົາກັນ ວ່າເຮືອ ອັນເຮືອເຮົາຂາດ ເຮົາຂາດ ດຶງເດີ ເຈົ້າຂາດ ເຈົ້າບໍ່ຂາດ ເຮົາຂາດ ອັນເຮືອເຮົາຫົວໄກ່ແດ່ ດຶງເດີ. ໂທດນະ ໂອ້ ບໍ່ໄຫວ ບໍ່. ເອົາ ຝັ່ງນີ້ກໍແມ່ນບ້ານໃຕ້ເນາະ ມີຄວາມ ເປັນຈັ່ງໃດ ເປັນຈັ່ງໃດ? ກູກໍອອກກ່ອນ ຍັງກິນບໍ່ໄດ້ເນາະ. ລົງມາ ລົງມາ ຢູ່ກັນ ຢູ່ກັນ ໃຜມາໄປ ງານເຕືອນເບິດນີ້ໃສ ໃຊ່ ມັນເປັນ ຕອນນີ້ຄະນະກຳມະການຍັງປະກາດໃຫ້ແຕ່ລະລຳເຮືອເຂົ້າໄປຈົກແລ້ວນ້ຳອີກເທື່ອໜຶ່ງເນາະພີ່ນ້ອງເນາະ ເພາະວ່າໄດ້ປ່ອຍໄປແລ້ວ ຢູ່ໃນຂັ້ນຕອນຂອງຈັດວາລະຕາຕະລາງຂອງຄະນະກຳມະການ ຄວາມລະອຽດບ່າວກີນ້ອຍກໍຊິບໍ່ເຂົ້າໃຈປານໃດເນາະ. ບ້ານໃຫຍ່ສູ່ມາພີ່ນ້ອງເອີຍ. ຄືຕົວເຕັງຢູ່ແລ້ວຕົວ ອຸ້ຍຕາຍ ໄດ້ໜຶ່ງ ເຈົ້າເລືອກກັນ ໄປດຽວໄປ ມັນເທ່ນະ ບໍ່ຄວນໄປດິນ ເຂົາລະເຕັງເຂົ້າມາລຳ ມາ ມາ ພະຍາຍາມບອກວ່າ 10 ຄູ່ ວ່າ 10 ຄູ່ດຶງຫຼາຍ ບໍ່ຢາກໃຫ້ຜິດຕອນໃດ ໂອ້ ວ່າພີ່ນ້ອຍ ມາໄຫວ ເອີ ນະ ມາຮອດແຕ່ເຊົ້າພຸ້ນເດ້ ລາຊະສີພີ່ນ້ອງເອີຍ ລາຊະສີເອົາໄປກິນແລ້ວເດີ ລາຊະສີເຈີກັບໃຜບາງຢ່າງ ເຈີກັບແສນເກົ່າຂອງມັນໂທດ ຢູ່ກຸດຕະບຸດ ໂອ້ ລາຊະສີເອົາໄປຊະນະພີ່ນ້ອງເອີຍ ລໍຖ້າຮອບຕໍ່ໄປອີກ ວ່າເພິ່ນຊິເຈີກັບໃຜ ຖ້າໄປຈົກສະຫຼາກອີກເທື່ອໜຶ່ງເນາະ ມານຳກັນ ເອົາເມືອນະມັນນະ ຫຼາຍຄົນກໍຊິເຂົ້າມາວ່າ ມາເບິ່ງວ່າງານຊ່ວງເຮືອເພິ່ນຈັດຂຶ້ນຢູ່ໃສເນາະພີ່ນ້ອງເນາະ ບ່າວກີນ້ອຍຈະອະທິບາຍເລົ່າຄືນອີກເທື່ອໜຶ່ງເນາະ. ການແຂ່ງຂັນກິລາເຮືອຊ່ວງຄັ້ງນີ້ຈັດຂຶ້ນເພື່ອການສະເຫຼີມສະຫຼອງບຸນນະມັດສະການພະທາດສາມປາງ ຢູ່ທີ່ບ້ານສາມປາງ ເມືອງສຸຂຸມາ ແຂວງຈຳປາສັກ ສປປ ລາວໃຕ້ເດີພີ່ນ້ອງເດີ. ເພິ່ນຈະໄດ້ຈັດຂຶ້ນທຸກໆປີເນາະ ໃນເດືອນຍີ່ເພັງເນາະ ແຕ່ວ່າປີ 2026 ຖືກຢູ່ໃນລະຫວ່າງ ເພິ່ນຈັດຂຶ້ນເປັນໃນໄລຍະ 3 ວັນ 3 ຄືນເດີພີ່ນ້ອງເດີ. ສຳລັບປີ 2026 ຖືກຢູ່ໃນວັນທີ 1 ວັນທີ 2 ວັນທີ 3 ເດືອນມັງກອນ 2026 ທີ່ບ່າວກີນ້ອຍໄລຟ໌ສົດຢູ່ໃນຄັ້ງນີ້ເນາະ. ສຳລັບການຊ່ວງເຮືອນີ້ແມ່ນຢູ່ ຈັດຂຶ້ນຢູ່ທີ່ໜອງສາ ບ້ານທ່າສາມປາງເດີພີ່ນ້ອງ ທີ່ຄົນບູຮານລຸ້ນເກົ່າເພິ່ນໄດ້ຂຸດໜອງສາຂະໜາດໃຫຍ່ເນາະພີ່ນ້ອງເນາະ. ບ່າວກີນ້ອຍກໍຊິເອົາຄ່າວໆຢູ່ປະມານ 200 ຄູນ 400 ແມັດພີ່ນ້ອງເນາະ ປະມານສ່ຳນັ້ນແຫຼະ ໜອງສາ ດັ່ງພາບທີ່ເຫັນເດີພີ່ນ້ອງເດີ. ອັນນີ້ໜອງສາທີ່ຄົນບູຮານ ຄົນລຸ້ນເກົ່າເພິ່ນຂຸດ ເປັນແຫຼ່ງຂຸດໄວ້ ເປັນແຫຼ່ງພັກພິງ ເປັນແຫຼ່ງສະໜອງເນາະ ການດຳລົງຊີວິດເພິ່ນສະໄໝກ່ອນພຸ້ນແຫຼະ. ຫຼັງຈາກເພິ່ນຂຸດໂຕນີ້ແລ້ວ ແລ້ວເພິ່ນໄປສ້າງທາດເດ້ພີ່ນ້ອງເອີຍ ຢູ່ດ້ານຕໍ່ໆໄປຈະມີທາດເນາະ ສາມປາງ ທີ່ມາຂອງວ່າພະທາດສາມປາງນັ້ນເອງເນາະ. ອັນນີ້ກໍເປັນການສືບສານວັດທະນະທຳປະເພນີອັນດີງາມຂອງຊາວລາວ ກໍຄືຊາວພຸດພີ່ນ້ອງເອີຍ. ມີນ້ຳກໍຕ້ອງມີປາ ມີນາ ມີເຂົ້າເນາະ ມີນ້ຳຊື່ໆກໍບໍ່ແມ່ນໄດ໋ພີ່ນ້ອງ ກໍຕ້ອງໄດ້ມີປາ ມີປາ. ຫຼັງຈາກນັ້ນແລ້ວ ນ້ຳກວ້າງເນາະ ອຳນວຍຄວາມສະດວກທາງດ້ານກິລາ ທາງຄະນະພັກຂັ້ນເທິງເຫັນໄດ້ຄວາມໝາຍຄວາມສຳຄັນ ຈຶ່ງໄດ້ພ້ອມພາພີ່ພານ້ອງປະຊາຊົນທຸກທົ່ວໜ້າເຮົາ ໂດຍສະເພາະເມືອງສຸຂຸມາ ບ້ານທ່າສາມປາງ ໄດ້ຈັດການຊ່ວງເຮືອໃນໜອງສາດັ່ງກ່າວຂຶ້ນຢ່າງຄຶກຄື້ນເນາະ ຂອງແຕ່ລະປີ. ຕອນນີ້ຄະນະກຳມະການຍັງໄດ້ຈັດເຮືອເຂົ້າໄປທຽບທີ່ຈຸດປ່ອຍເຮືອເນາະ ບໍ່ຮູ້ວ່າຈະແມ່ນເຮືອບ້ານໃດ ທີມໃດຈະໄດ້ປ່ອຍມາເນາະ ແຕ່ວ່າເພິ່ນຍັງຈັດເຂົ້າທີ່ຈຸດປ່ອຍເຮືອເນາະ ລໍອີກພີ່ນ້ອງເອີຍ. ເບິ່ງພາບບັນຍາກາດລອບໆໄປກ່ອນເນາະ. ອັນນີ້ແມ່ນຈຳປາສາຍໃຕ້ເດີພີ່ນ້ອງເດີ ນັກສີພາຍຈຳປາສາຍໃຕ້ເພິ່ນ. ເທບຂຸນທອງນາວາ ເທບຂຸນທອງນາວາພີ່ນ້ອງ. ເທບຄູນທອງນາວານີ້ອາດຈະແມ່ນເຮືອຫ້ອງວ່າການປົກຄອງເມືອງເນາະ ເປັນຕົວແທນໃຫ້ເມືອງ ເປັນຕົວແທນໃຫ້ຫ້ອງວ່າການປົກຄອງເມືອງ.ເອົາອອກໄປກ່ອນ ມັນໃຫ້ມັນບິນນະ. ນຳເຮືອຂຶ້ນໄປ. ເປັນເຮືອໃໝ່ ມາໃໝ່ ຄືວ່າຈະແບບ ມາເຫັນຂອງຫ້ອງການ. ສົ່ງກຳລັງແຮງເຊຍແຮງໃຈມາໃຫ້ນັກສີພາຍບ້ານໂພນແດ່ເດີພີ່ນ້ອງເດີ. ສີພາຍເຮືອຊ່ວງເລີດປັດຕະພີນຳໂຊກ ອຸປະຖຳໂດຍຮ້ານໃສ ອັນນີ້ບ້ານໂພນເດີພີ່ນ້ອງເດີ ເຮືອຊ່ວງບ້ານໂພນ ປະເພດຫ້າສີພາຍ ສູ້ໆ ຍຶບ ຍຶບ. ໂອ້ ກອງຊົມກອງເຊຍພີ່ນ້ອງເອີຍ ຕິດຂອບສະໜາມ. ນີ້ນັກສີພາຍເນາະ ໂອ້ຍ. ລໍຖ້າເບິ່ງເຮືອຊ່ວງພີ່ນ້ອງເອີຍ ກໍປ່ຽນບັນຍາກາດມາເບິ່ງກອງຊົມກອງເຊຍເນາະ ພາບ ແລະ ບັນຍາກາດຂອບສະໜາມເດີ. ບັນດາກອງຊົມກອງເຊຍກໍໃຈຈົດໃຈຈ່ອພີ່ນ້ອງເອີຍ ໃຈຊິຫຼຸດຊິຂາດແທນນັກສີພາຍຄືກັນ. ເພື່ອເປັນການລໍຖ້າສີພາຍເຮືອຊ່ວງ ແຕ່ລະລຳທີ່ຊ່ວງກັນລົງມາເນາະ. ບ່າວກີນ້ອຍຈະເລົ່າຄືນທີ່ຕັ້ງ ແລະ ຈຸດພິເສດຂອງການຈັດງານ ໂດຍສະເພາະແລ້ວແມ່ນບ້ານທາດສາມປາງ.